ເຮັດຈັ່ງໃດ? ແມ່ກໍບໍ່ມີ ແມ່ນແຫຼະ ເພິ່ນກໍບໍ່ມີ ເຮັດໄຮ່ເຮັດນາຢູ່ບ້ານນີ້ແຫຼະ. ບາງທີ ໂດຍ ໃຫຍ່ແລ້ວເຮົາກໍຕ້ອງໄປຫາເອງຫັ້ນເນາະ ແບບວ່າພໍ່ບໍ່ແມ່ນພໍ່ແທ້ໆເຮົາ ເພາະແມ່ເຮົາປະກັບພໍ່ເຮົາແຕ່ເຮົາຍັງນ້ອຍ ປະມານ 8 ປີແລ້ວ ປະກັບພໍ່ຫັ້ນນະ ແມ່ເຮົາຫາກໍເອົານະ ແມ່ນບໍ່ແມ່? ຫາກໍ 2-3 ເດືອນທີ່ເພິ່ນເອົາ ແຕ່ເກົ່າກໍຢູ່ນຳແມ່ສອງຄົນ ແລ້ວກໍອ້າຍ ແຕ່ອ້າຍໄດ້ເມຍ ແລ້ວກໍຢູ່ນຳພໍ່ເຖົ້າເຮົາ ເບິ່ງພໍ່ເຖົ້າ. ຕຸ ຄ່ຳ ຕອນຄ່ຳຕອນຄືນນະເນາະ ສຽງແມງອີ່ຫຍັງ ຈິງຫຼີດ ຮ້ອງອີດໆຢູ່ເນາະ ຈັກຢູ່ບ້ານຫຍັງກໍລືມນີ້ແຫຼະ ບ້ານອີ່ຫຍັງ ນ້ຳລົ້ນບໍ່? ຫ້ວຍນ້ຳຍືງບໍ່? ບ້ານຫ້ວຍຍືງ ບ້ານຫ້ວຍຍືງເນາະ. ໂດຍ ເປັນບ້ານຍັງບໍ່ມີໄຟຟ້າພີ່ນ້ອງເອີຍເນາະ. ມາສັງເກດເຫັນນ້ອງເພິ່ນນັ່ງຢູ່ພີ່ນ້ອງເອີຍ ສອງສາວ ຊ່ຳບໍ່ຈັກເນາະ ຄືຊິແມ່ນພີ່ນ້ອງເອີຍ. ມາເບິ່ງວ່າການໃຊ້ຊີວິດແບບບໍ່ມີໄຟຟ້ານະເນາະ ເປັນຈັ່ງໃດພີ່ນ້ອງເອີຍ. ຖາມທາງນ້ອງເພິ່ນ ແຕ່ກ່ອນບ້ານເຮົາກະເປັນແນວນີ້ເດ້ພີ່ນ້ອງເອີຍ ບໍ່ມີໄຟຟົງໄຟຟ້າເນາະ. ມາພໍ້ອີກໝູ່ບ້ານໜຶ່ງ ແຕ່ຊຶ່ງກໍບໍ່ໄດ້ຫ່າງໄກຈາກເມືອງເຊໂປນເນາະ ແຕ່ໄຟຟ້າຍັງເຂົ້າບໍ່ເຖິງພີ່ນ້ອງເອີຍເນາະ. ມັນເປັນໝູ່ບ້ານບໍ່ໃຫຍ່ບໍ່ ຫຼືວ່າຈັ່ງໃດເນາະ? ໂຕ ເອົາ ເຮືອນລາວກໍພຸ້ນ ແນມໄປ ປະຕູໜ້າຕ່າງກໍບໍ່ໄດ້ມີຈັກນີ້ບໍ່? ອັດຢູ່ບໍ່ເນາະ? ອັນນີ້ນີ້ ຕັ້ງມາເບິ່ງອັນວ່າທາງເຮືອນນ້ອງເພິ່ນນະພີ່ນ້ອງ. ເຫັນເພິ່ນນັ່ງຢູ່ນີ້ເນາະ ຄືຊິແມ່ນຜູ້ສາວຕາມເບິ່ງນີ້ ຂໍອະນຸຍາດແດ່ເດີ. ໂດຍ ໂດຍ ໂຕຜູ້ສາວຍາມໃດນີ້ພີ່ນ້ອງເອີຍເນາະ. ໂດຍ ສະບາຍດີອ້າຍ. ໂດຍ ສະບາຍດີ ສະບາຍດີ. ໂດຍ ອັນນີ້ຄືຊິແມ່ນສາວງາມເດ້ນີ້ພີ່ນ້ອງ ສາວງາມຈຳໝູ່ບ້ານຊ່ຳຈັກອັນນີ້ເນາະ. ໂດຍ ລາວກໍບໍ່ປະຕິເສດໄດ້. ເອົາ ນັ່ງນຳນີ້ເດີ. ໂດຍ ໂດຍ ບໍ່ຮ້າຍ ບໍ່ຮ້າຍຕິເນາະ? ບໍ່ ບໍ່ຮ້າຍ ນັ່ງໂລດ. ໂອ້ ໃຈດີພີ່ນ້ອງເອີຍເນາະ. ເອົາ ບໍ່ໄດ້ຢູ່ໃນບ້ານນີ້ບໍ່? ຄືໜ້າຕາຄືແບບວ່າບໍ່ຄືອັນຄົນຢູ່ບ້ານນອກແທ້. ຢູ່ສະຫວັນ. ຢູ່ສະຫວັນ. ໂດຍ ໄປເຮັດວຽກຢູ່ສະຫວັນນະ. ໂອ້ ເບິດສອງເລີຍ? ໂດຍ ໄປນຳກັນສາມຄົນກັບນ້າສາວຜູ້ນັ້ນເດ້. ສາວຄຳລາວ ໄປນຳກັນ. ໂອ້ ສະແດງວ່າຫາມາພ້ອມກັນ. ໂດຍ ມາພ້ອມກັນ. ແຕ່ຊຸມເຂົາສອງຄົນມາກ່ອນ ເຮົາມາຕາມຫຼັງເຂົາເນາະ ມາວັນສຸກມື້ວານນີ້ມາ. ເຮັດວຽກຫຍັງຢູ່ພຸ້ນນະ? ຢູ່ສະຫວັນນະ? ຂາຍເຄື່ອງເນາະ ເຈົ້າເນາະ. ຂາຍເຄື່ອງກອງບຸນ. ຂາຍເຄື່ອງ ຂາຍເຄື່ອງກອງບຸນ. ໂອ້ ສະແດງວ່າເປັນຮ້ານໃຫຍ່ເດ້ນະ ຢູ່ໄອ້ໝ່ອງກອງບຸນນີ້ເນາະ. ໂດຍ ແມ່ນ. ໂດຍ ໂດຍ ອັນນີ້ມາອັນນ່າ ພັກຜ່ອນເນາະ. ໂດຍ ຊ່ວງສົງການ ສົງການເມືອຫຼິ້ນຢູ່ບ້ານເດ້ ຄິດຮອດພໍ່ຄິດຮອດແມ່ເນາະ ມັນດົນເຕີບໄປເນາະ. ໂດຍ ໂດຍ ເປັນປີວ່ະ. ເຮົາໄປເປັນປີພຸ້ນ. ແມ່ນ ບໍ່ໄດ້ເມືອບ້ານເລີຍ. ຢູ່ໃກ້ໆນີ້ກໍບໍ່ໄດ້ມາບໍ່? ບໍ່ ບໍ່ໄດ້ມາ. ອໍ ມາບ້ານ ເພາະວ່າບໍ່ໄດ້ເງິນເມືອເນາະ ກໍບໍ່ມາແຫຼະ. ເດືອນເທົ່າໃດອັນເຮັດຢູ່ຫັ້ນນະ? 2 ລ້ານບາງທີເນາະ ຂໍຂຶ້ນ 2 ລ້ານ ຕອນໄປຫັ້ນ ລ້ານຫ້າ ລ້ານປາຍ ລ້ານຫ້າ ລ້ານຫ້າ ຂະຫຍັບຂຶ້ນໄປ 2 ລ້ານ. ໂດຍ ຢູ່ດົນເຂົາກໍຂຶ້ນໃຫ້ 2 ລ້ານ. ອໍ ຢູ່ກັນຫຼາຍຄົນຢູ່ບໍ່ນີ້? ສອງຄົນຕິບໍ່? ຢູ່ກັບນ້າສາວຫັ້ນເດ້. ມາເຮັດຄື ໂດຍ ໂດຍ ຢູ່ກັບນ້າສາວ ແຕ່ວ່າເຈົ້ານີ້ຢູ່ອີກບ່ອນໜຶ່ງບໍ່? ແມ່ນ ເຂົາຢູ່ຄົນດຽວ ເຂົາຢູ່ສອງຄົນ. ແຕ່ວ່າຂາຍອັນແບບດຽວກັນ? ບໍ່ ເຂົາຢູ່ກັບເອື້ອຍລາວ ຢູ່ແບບວ່າເອົານ້ອງເບິ່ງນ້ອງນຳກັນນັ້ນແຫຼະ. ລາວເຮັດໂຮງສວດ ຈາກນັ້ນເຮັດອົງການຫັ້ນເດ້ເອື້ອຍນະ. ແມ່ນ ເງິນເດືອນນີ້ສ່ຳກັນບໍ່? ແມ່ນ 2 ລ້ານຄືກັນ. ເຂົາເອົາຂຶ້ນກ່ອນຊິມາແລ້ວ ເຂົາເອົາຂຶ້ນ. ໂອ້ ແລ້ວບັດນີ້ເຮົາຕ້ອງເຊົ່າຫ້ອງຫຍັງຢູ່ເອງບໍ່? ເອີ ຢູ່ນຳເຂົາແບບວ່າ. ແມ່ນ ຢູ່ກິນນຳເຂົາ. ຍັງດີທີ່ວ່າກັບເຂົ້າເຮົາບໍ່ໄດ້ຊື້ ເຂົ້າຫຍັງເຮົາບໍ່ໄດ້ຊື້. ແມ່ນ ບໍ່ໄດ້ເຊົ່າຫ້ອງຫຍັງເນາະ. ແມ່ນ ຢູ່ນຳເພິ່ນເລີຍ ມັນມີຫ້ອງໃຫ້ຢູ່ຢູ່. ໂດຍ ມາບ້ານນີ້ໄດ້ເງິນເກັບເທົ່າໃດມານີ້? ຮະ? ມາບ້ານນີ້ ໂອ້ ບໍ່ຮອດ 10 ລ້ານວະ ບໍ່ຮອດຊ້ຳ. ບໍ່ຮອດ 10 ລ້ານ. ຂ້ອຍຫາກໍໄປແລ້ວຂ້ອຍນະເນາະ. ເຂົ້າ 2 ປີພຸ້ນເຂົ້າໄປ. ໂອ້ຍ ຕອນເງິນເດືອນຈັກລ້ານກໍ ບາງທີກໍລ້ານໜຶ່ງເນາະ. ຕອນໄປແລກໆກໍລ້ານໜຶ່ງເດ້ ເພິ່ນໃຫ້ ບາງທີລະຂຶ້ນລ້ານສອງ ລ້ານສອງ ລ້ານສາມ ອັນນີ້ນະ. ລ້ານສາມລະລ້ານຫ້າ ລ້ານຫ້າລະ 2 ລ້ານ ບັດນີ້ນະ. ໂອ້ ແລກໆນີ້ກໍລ້ານໜຶ່ງ. ແມ່ນ ແລກໆເລີຍໄປນະລ້ານໜຶ່ງ ຕອນນັ້ນນະ. ລ້ານໜຶ່ງ ບໍ່ແລ້ວກະລ້ານສອງ ຂຶ້ນນະ ລ້ານສອງ ລ້ານສາມ. ອັນນີ້ລ້ານຫ້າ ລ້ານຫ້າແລ້ວເປັນ 2 ລ້ານ. ປີ 2025 ນີ້ນະ ເຂົາຂຶ້ນໃຫ້. ໂດຍ ໂດຍ. ແມ່ນ. ໂອ້ ຖືວ່າຢູ່ທົນໄດ້ເງິນເດືອນລ້ານໜຶ່ງເນາະ. ແມ່ນ ຕອນນັ້ນເລີຍ ກໍອົດຍັງຍ້ອນເຮົາ ເກັບເດືອນໜຶ່ງໄດ້ຈັກແສນ? ຮະ? ເດືອນໜຶ່ງ ເກັບນະ. ບາງທີເນາະ ພໍໄດ້ໃຊ້ເຂົາ ພໍໄດ້ໃຊ້ເຂົາບາງທີ ແບບ ຖ້າເງິນລ້ານຫ້າເນາະ ບາງທີນະ 5 ແສນຂ້ອຍຕ້ອງໃຊ້ ລ້ານໜຶ່ງຂ້ອຍຕ້ອງເອົາໄວ້ຂ້ອຍນະ. ອໍ ເກັບ. ໂດຍ. ສົ່ງໃຫ້ແມ່. ແມ່ນ ສົ່ງໃຫ້ເພິ່ນນຳ ແລ້ວກໍໃຊ້ກະໂຕນຳແຫຼະ ບາງທີເຮົາເຈັບເຮົາເປັນນີ້ແຫຼະເນາະ ມັນຍາກ. ຕ້ອງໄດ້ແບບວ່າ ຕ້ອງຮັກສາສຸຂະພາບຕົວເອງນີ້ແຫຼະ ເພາະວ່າຖ້າເວລາເຮົາເປັນເດ້ ເຮົາເຈັບເຮົາເປັນນີ້ ເຮົາກໍຕ້ອງໄດ້ໃຊ້ເງິນເນາະ ແມ່ນບໍ່? ໄປໂຮງໝໍ ໂດຍ ຫັ້ນເດ້. ໄດ້ເງິນເບິ່ງໄປບຶດດຽວກະຮອດລ້ານພຸ້ນ ເງິນເດືອນນັ້ນສ່ຳນັ້ນມັນກະບໍ່ພໍສ່ຳໄປໂຮງໝໍຫັ້ນ. ໂດຍ ເວລາເຮົາເປັນໄຂ້ຫັ້ນນະ. ນັ້ນແຫຼະວ່າກະອົດນີ້ແຫຼະ ເຮົາບໍ່ມີຫັ້ນນະ ຄືມີຄືເຂົາກະບໍ່ວ່າດອກ. ໂດຍ ໂດຍ. ສູ້ແຫຼະວ່າ ເຮັດແນວໃດ. ແມ່ນແຫຼະ ເພິ່ນກໍບໍ່ມີ ເຮັດໄຮ່ເຮັດນາຢູ່ບ້ານນີ້ແຫຼະ. ບາງທີ ໂດຍ. ໃຫຍ່ແລ້ວເຮົາກໍຕ້ອງໄປຫາເອງຫັ້ນເນາະ ແບບວ່າເຮົາ ແບບວ່າ ອັນຢູ່ເຮືອນຫຼັງນີ້ນະ ຕອນນີ້ມີແຕ່ພໍ່ກັບແມ່ບໍ່? ແມ່ນ ມີແຕ່ສອງຄົນ. ອໍ ເຮົາກໍເອົາໃໝ່ໆນີ້ ພໍ່ບໍ່ແມ່ນພໍ່ແທ້ໆເຮົາ ເພາະແມ່ເຮົາປະກັບພໍ່ເຮົາແຕ່ເຮົາຍັງນ້ອຍ ປະມານ 8 ປີແລ້ວ ປະກັບພໍ່ຫັ້ນນະ ແມ່ເຮົາຫາກໍເອົານະ ແມ່ນບໍ່ແມ່? ຫາກໍ 2-3 ເດືອນທີ່ເພິ່ນເອົາ ແຕ່ເກົ່າກໍຢູ່ນຳແມ່ສອງຄົນ ແລ້ວກໍອ້າຍ ແຕ່ອ້າຍໄດ້ເມຍ ແລ້ວກໍຢູ່ນຳພໍ່ເຖົ້າເຮົາ ເບິ່ງພໍ່ເຖົ້າ. ແມ່ເຮົາຢູ່ຄົນດຽວແຕ່ເກົ່າ ຢູ່ນຳອ້າຍແຕ່ເກົ່າ ແຕ່ວ່າແມ່ເຮົາເອົາຜົວໃໝ່ ແລ້ວກໍອ້າຍເຮົາກໍແບບວ່າໄປຢູ່ນຳພໍ່ເຖົ້າຫັ້ນນະ. ພໍ່ໜ້າຢ້ານບໍ່ຖືກ ພໍ່ໜ້າຢ້ານບໍ່ຖືກ ແມ່ນ ເຮົາບໍ່ຢາກໃຫ້ເຮັດແບບວ່າ ແບບຢ້ານຢູ່ນຳກັນແລ້ວວ່າພໍ່ແມ່ຫັ້ນນະ ແບບວ່າເຂົາຜິດກັນຫັ້ນນະ ຢ້ານຢູ່ນຳກັນບໍ່ໄດ້. ແມ່ນ ເຮົາກໍເລີຍບອກອ້າຍ ອ້າຍເຮົາໄປຢູ່ນຳພຸ້ນ. ຂ້ອຍກໍຕ້ອງໄດ້ຢູ່ນຳແມ່ຫັ້ນນະ. ໂດຍ ໂດຍ ແມ່ນ ໂດຍ. ກໍແຕ່ເຮືອນເພິ່ນນີ້ຂາຍອັນເຄື່ອງເນາະ. ຂາຍເຄື່ອງ ເປັນຮ້ານຄ້າ. ໂດຍ ຂາຍເຄື່ອງເລັກໆນ້ອຍໆ ຕາມບ້ານນອກເຮົາແຫຼະ. ພໍໄດ້ ພໍໄດ້ຍົວະເດັກນ້ອຍ. ແມ່ນ ຍົວະເດັກນ້ອຍ ແລ້ວກໍຂາຍນຳຜູ້ໃຫຍ່ແຫຼະ ຂາຍເກືອແປ້ງນົວແຫຼະ ພໍໄດ້ໃຊ້ເດ້ ມັນໄກເຕີບເນາະ. ໂດຍ ເພາະວ່າຊິອອກໄປມັນກໍໄກ. ໂດຍ ໄກເຕີບຫັ້ນນະ ເຂົ້າມາໃນນີ້. ລູກແມ່ຫາກັບແມ່ແນ່ແຫຼະ ໃຊ້ຢູ່ຜູ້ດຽວກໍບໍ່ໄດ້. ມີຍາດພີ່ນ້ອງຈັກຄົນກໍທັງເບິດນະ? ຊຸມເຮົານະ ມີແຕ່ອ້າຍ ແລ້ວກໍຂ້ອຍ ມີແຕ່ສອງຄົນ. ສອງຄົນນີ້. ໂດຍ. ແຕ່ວ່າເຈົ້ານີ້ຄືພໍ່ປະກັບແມ່ຕັ້ງແຕ່ ແມ່ນ ປະແຕ່ນ້ອຍໆ ຊຸມເຮົາຢູ່ກັບແມ່ ແມ່ເຮົາລ້ຽງຄົນດຽວແຕ່ນ້ອຍຫັ້ນນະ ແມ່ເຮົາຫາກໍເອົານີ້ນະ. ຫາກໍເອົາ. ຈັກປີແລ້ວເຈົ້າປີນີ້ນະ? 17 ປີ ແຕ່ 17 ປີຍັງບໍ່ທັນເຕັມດອກ ເພາະວ່າຍັງທັນຮອດວັນເກີດຂ້ອຍເດ້ວ່າເດືອນ 11 ກໍເຕັມ 17 ປີ. ຊື່ແນວໃດເຈົ້າ ຊື່ແນວໃດ? ຊື່ວົງ. ຊື່ວົງ. ໂດຍ. ອາຍຸຍັງບໍ່ຮອດ 17 ປີເຕັມ ພີ່ນ້ອງເນາະ. ແມ່ນ ທາງເຈົ້າເດ້ລະ? ຊື່ນາງ. ຊື່ນາງ. ໂດຍ ຈັກປີເຈົ້ານະ? 15. 15. ໃກ້ຊິຮອດ 16 ແລ້ວ. ໃກ້ຊິຮອດ 16 ແລ້ວ. ແຕ່ຍັງບໍ່ທັນຮອດວັນເກີດເນາະ ປີເກີດ ເດືອນເກີດຫັ້ນນະ ມັນຈຶ່ງເຕັມຫັ້ນ. ກິນເຂົ້າກິນນ້ຳ ມັນຕຳແຈ່ວ ມີເຂົ້າອັນນັ້ນນະ ອາຫານກິນ. ໂດຍ ໂດຍ ກິນຕຳແຈ່ວ ກິນເຂົ້າບໍ່? ອັນນີ້ແມ່ນຫຍັງເດ້ພີ່ນ້ອງ ເຫັນອັນນັ້ນ ອັນເພິ່ນນັ່ງຢູ່ນີ້ກໍເລີຍຖາມເບິ່ງເນາະ ເຫັນນ້ອງເພິ່ນຄືຊິແມ່ນມາຈາກໃນເມືອງໃນຫຍັງພີ່ນ້ອງເນາະ ເພິ່ນມາແຕ່ເຮັດວຽກຢູ່ສະຫວັນເນາະ ຂາຍເຄື່ອງກອງບຸນເນາະ. ໂດຍ. ວັນນີ້ຫຼັງສົງການຊິພາກັນກັບໄປໃໝ່? ແມ່ນ. ຫາວຽກຫາເຮັດໃໝ່. ມັນ ຫາບ່ອນໃໝ່ບໍ່? ແມ່ນ ມັນທຸກໄດ໋. ທຸກບໍ່? ຂາຍເຄື່ອງນະ ໝົດມື້ເນາະ ນາງເນາະ ນາງຄືເຈົ້າ. ບໍ່ໄດ້ເຮັດຫຍັງ ໝົດມື້ກໍມີແຕ່ນັ່ງຫ້ອຍຕົ້ນ ກອງບຸນຫັ້ນແຫຼະ ແບບວ່າບາງທີກໍເຂົາມາຊື້ກໍຂົນໃສ່ລົດ ບາງທີກໍໄປສົ່ງໃຫ້ເຂົາ. ເພາະເວົ້າງ່າຍເຮົາຕ້ອງນັ່ງຫຍິບເບິດມື້. ແມ່ນ ຫຍິບອັນນັ້ນເດ້ ມັນເປັນຕົ້ນຫັ້ນນະ ຕົ້ນກອງບຸນຫັ້ນ ມັນຕ້ອງໄດ້ຫຍິບ. ແຕ່ເກົ່າຂ້ອຍກໍຢູ່ຄືກັນເນາະ ຢູ່ຮ້ານຍາຍຫັ້ນ ແຕ່ວ່າຂ້ອຍຍ້າຍໄປ ເພາະວ່າມັນເມື່ອຍແຮງນະ ນອນດຶກແດ່ ແລ້ວກະບໍ່ໄຫວຫັ້ນນະ. ບາງທີຕື່ນແຕ່ປະມານ 5 ໂມງແຫຼະ ຕື່ນເພື່ອໜຶ້ງເຂົ້າອີ່ຫຍັງກະໄປເປີດຮ້ານ ແລ້ວກະຂາຍເຄື່ອງໝົດມື້. ເຮັດ ຕອນນັ້ນ ທົ່ວເລີຍ ບໍ່ແມ່ນແຕ່ຫຍິບແຕ່ນັ້ນ. ໂດຍ ໂດຍ. ວຽກບ້ານນຳພ້ອມ ແລ້ວກະຂາຍເຄື່ອງນຳ. ເວົ້າງ່າຍທັງເຮັດອັນນ່າ ແມ່ນ ກ່ຽວ ເຮັດຄົບມາເລີຍ ທົ່ວໄປ ເຮັດທົ່ວໄປເລີຍນະ. ຂາຍຊຳເຮືອນເອງນະ. ໂດຍ ໂດຍ. ອັນນີ້ໝູ່ບ້ານນີ້ເປັນຊົນເຜົ່າຫຍັງນີ້ນະ? ຊົນເຜົ່າລາວເທິງ ແມ່ນຊົນເຜົ່າຕີເນາະ. ແມ່ນ ແຕ່ວ່າພາສາຊຸມເຮົາເວົ້າແລ້ວເປັນພາສາລາວເທິງ ແຕ່ວ່າຊື່ຊົນເຜົ່ານະ ຊົນເຜົ່າຕີ. ແຕ່ວ່າເພິ່ນເວົ້າລາວ ອັນວ່າແບບແຈ່ມເລີຍນະເນາະ. ໂດຍ. ໄປຕົວເມືອງກໍ ຢູ່ປີເດ້ ມັນກໍຮູ້ແບບວ່າຢູ່ແບບວ່າໄປຢູ່ນຳເພິ່ນດົນເດ້ກໍຮູ້. ໂດຍ ໂດຍ ເພາະວ່າສ່ວນຫຼາຍມັນຍາກໆນະ ຜູ້ທີ່ວ່າຊິເວົ້າລາວໄດ້ຫັ້ນນະ. ໂດຍ ເພາະວ່າຊຸມເຮົາໄປຢູ່ໃນເມືອງເດ້ ມັນກໍຕ້ອງ ເຮົາຕ້ອງໄດ້ຮູ້ຮຽນຮູ້ຫຍັງແຫຼະ ແບບວ່າເຂົາເວົ້າແລ້ວເຮົາກໍເວົ້ານຳຫັ້ນນະ. ເຮົາກໍຮູ້ ແຕ່ຖ້າເຮົາຢູ່ບ້ານເຮົາກໍບໍ່ເປັນຄືກັນ. ໂດຍ ໂດຍ. ບໍ່ເປັນບໍ່ແຈ້ງເວົ້າເນາະ. ໄດ້ຮຽນຢູ່ບໍ່ຕອນນັ້ນ ນັ້ນກໍ? ຮຽນ ແຕ່ວ່າຮຽນບໍ່ຈົບດອກ ຮຽນພໍໄດ້ຂຽນໄດ້ອ່ານໄດ້ເປັນນີ້ແຫຼະ. ຮອດ ປ. ໃດ? ປ.5 ຂ້ອຍ ປ.5 ແຕ່ວ່າ ແມ່ນຮອດ ປ.5 ກວ່າເຮົາອີກ. ເອົ້າ ໄດ້ເທົ່າໃດຊະ? ອ້າຍຢູ່ໄດ້ແຄ່ ປ.3. ໂອ້ ແຕ່ວ່າສະໄໝອ້າຍນະ ມັນຕ້ອງ ມັນເກັ່ງ ເກັ່ງ ແຕ່ສະໄໝນີ້ນະ ມັນຮູ້ຫຼາຍຢ່າງ. ແມ່ນ ມັນຮູ້ຫຍັງ ນີ້ກໍພໍໄດ້ອ່ານຫັ້ນນະ ແບບໄປໃສ ກໍເຫັນໄປລົດກໍອ່ານຫັ້ນນະ ພໍໄດ້ຮູ້ ພໍໄປໄດ້ເນາະ. ໂດຍ ຮຽນຕໍ່ ເພາະເຮົາບໍ່ມີເງິນເດ້ ຮຽນຕໍ່. ໂດຍ. ແມ່ນ ກໍເລີຍບໍ່ໄດ້ຮຽນຫັ້ນນະ. ຮຽນພໍໄດ້ອ່ານໜ້ອຍໜຶ່ງຫັ້ນນະ. ໄດ້ສ່ຳນີ້ກໍຖືວ່າໂອເຄແລ້ວເນາະ. ແມ່ນ. ເນາະ ຢູ່ໃນເມືອງໄຟສະຫວ່າງ ພີ່ນ້ອງ ພໍກັບມາບ້ານນອກໄຟຟ້າບໍ່ມີ ເປັນມືດໆເນາະ. ແມ່ນ. ມັນແປກໆຢູ່ເດ້ເນາະ. ແມ່ນ ມັນຊິນແດ່ຫັ້ນນະ. ແຕ່ກໍເຮັດໄດ້ ບ້ານເກີດເມືອງນອນເຮົາ ຢູ່ໃສກໍບໍ່ຄືບ້ານເຮົາ ມັນບໍ່ມີໄຟກໍຍັງມີຄວາມສຸກ ເພາະວ່າບ້ານເຮົາເດ້. ເຄີຍອາໄສຢູ່ແຕ່ນ້ອຍໆພຸ້ນ. ໂດຍ ແລ້ວເປັນຫຍັງຄືບໍ່ຫາເຮັດຢູ່ແຖວໃກ້ໆ ມັນເງິນບໍ່ດີບໍ່? ຢາກໄປເບິ່ງ ແບບວ່າໃນເມືອງ ແບບຢາກເບິ່ງເມືອງໃຫຍ່ຫັ້ນນະ. ຢາກເບິ່ງເມືອງໃຫຍ່ ໂດຍ ໂຕເມືອງສະຫວັນວ່າຊັ້ນຊະເນາະ. ໂດຍ ຢາກໄປເບິ່ງຫັ້ນນະ ຢາກໄປຫຼິ້ນແດ່ ແລ້ວກໍເຮັດວຽກນຳ ຫາປະສົບການເນາະ. ໂດຍ ໂດຍ. ເມືອງເຮົາພັດລະເຫັນແລ້ວເດ້. ໂດຍ ໂດຍ. ຢາກໄປຫັ້ນ. ມັນກໍຮູ້ຫຼາຍຢ່າງແຫຼະ ໄປໃນເມືອງເນາະ. ເຂົາກໍບອກ ເຂົາກໍສອນເຮົາແຫຼະ. ໂດຍ. ການໃຊ້ຊີວິດໃນເມືອງມັນເປັນແນວໃດ? ຕ່າງກັນເນາະ ກັບບ້ານນອກບ້ານນາເຮົາເນາະ. ບ້ານນອກເຮົາ ຕ່າງກັນ. ຢູ່ໃນເມືອງນີ້ມັນຕ່າງຢ່າງໜຶ່ງເດ້. ແມ່ນໆ ຕ່າງ. ຕ່າງຄືທຸກຢ່າງຕ້ອງໃຊ້ເງິນ. ແມ່ນ. ບ້ານນອກເຮົາ ເຮົາຫາເອງເນາະ. ແມ່ນ. ນັບແຕ່ໜໍ່ໄມ້ຜັກຫຍ້າຫຍັງກໍຫາເອງ ປູກເອງແມ່ນ. ຢູ່ໃນເມືອງຕ້ອງໄດ້ໃຊ້ເງິນໝົດທຸກຢ່າງເລີຍ. ທຸກຢ່າງຍ່າງອອກຈາກເຮືອນ ຫຼືວ່າຈາກຫ້ອງນີ້ແມ່ນໃຊ້ເງິນໂລດ. ແມ່ນເນາະ ໂດຍ. ໄມ້ຈິ້ມແຂ້ວອັນໜຶ່ງກໍແມ່ນໃຊ້ເງິນເນາະ. ໂດຍ ອັນນີ້ເຮົາຫັກເອົາຢູ່ໃສກໍໄດ້ເນາະ. ໂດຍ. ບ້ານນອກເຮົາມັນກໍຕ່າງກັນເນາະ ເຖິງແມ້ວ່າເຮົາບໍ່ມີອັນນ່າກິນຢູ່ກໍຕາມ ແຕ່ເຮົາພໍຫາ ແມ່ນ ຂອງທຳມະຊາດກິນໄດ້. ແມ່ນ ແຕ່ຢູ່ໃນເມືອງນີ້ເຮົາຕ້ອງໃຊ້ເງິນຢ່າງດຽວເນາະ ຢູ່ໃນເມືອງໃຫຍ່ເມືອງນີ້ນີ້ ພີ່ນ້ອງເອີຍ ຕ້ອງຫາເງິນຊື້ກິນຢ່າງດຽວ. ເຮືອນເທົ່ານັ້ນອີນັ້ນບໍ່ໄດ້ໄປ. ໂອ້ໂຫ ໂດຍ. ລາວບໍ່ໄດ້ໄປຫັ້ນນະ ລາວນະ. ໃນບ້ານນີ້ມີຫຼາຍຄົນຢູ່ທີ່ໄປເຮັດວຽກຢູ່ສະຫວັນ? ຫຼາຍ ໂອ້ຍ ຮອດໄທກໍເຂົ້າໄປ. ຫຼາຍ ບາງຄົນເຂົາໄປຮອດໄທ ແຕ່ຊຸມເຮົາໄປບໍ່ໄດ້. ຢ້ານ. ຢ້ານບໍ່? ບໍ່ເຄີຍໄປ ຂ້ອຍຢ້ານ. ເຫັນບໍ່ ຫຍັງກໍແຜ່ນດິນໄຫວ ໂອ້ຍ ແຮ່ງຢ້ານອີ່ຕົນເຂົາເດ້. ໄປທ່ຽວນີ້ລາວໄປ. ໂດຍ ໂດຍ. ມີແຕ່ໄປຫຼິ້ນກັບຫົວໜ້າຊື່ ເພິ່ນພາໄປຫັ້ນນະ ຢູ່ນຳເພິ່ນ ເພິ່ນກໍພາໄປຢູ່. ຂ້າມໄປຝັ່ງໄທແມ່ນບໍ່? ແມ່ນ ມຸກດາຫານຊື່ນະ. ອໍ ຂ້າມມຸກດາຫານ. ໂດຍ ຂ້າມໄປຫຼິ້ນໄປທ່ຽວວິກຊີ. ໄປຫຼິ້ນແບບວັນທິດເດ້ ຕ້ອງໄດ້ໄປນຳເພິ່ນໄປຫຼິ້ນ. ໄປຫຼິ້ນ ເພິ່ນພາໄປຫັ້ນນະ ວັນທິດ ທຸກໆວັນທິດຕ້ອງໄດ້ໄປນຳເພິ່ນ. ໄປຫຼິ້ນນຳກັນຫັ້ນ. ເພິ່ນເອົາລົດຂ້າມໄປເລີຍເນາະ. ໂດຍ. ຂີ່ລົດຂ້າມໄປເລີຍໄດ້ນະ. ຖ້າຄືອັນນີ້ກໍແມ່ນເຮັດໃບຂາວເນາະ. ແມ່ນ ເຮັດໃບຂາວ. ໃບຂາວ ຂ້າມໄປກັບເນາະ. ໂດຍ. ແລ້ວນີ້ຄືເຈົ້ານີ້ແມ່ນໄປອາບນ້ຳນີ້ແມ່ນອາບຫ້ວຍພຸ້ນເນາະ. ແມ່ນໆ ນ້ຳຫ້ວຍ. ບໍ່ຊິນຢູ່ເຮົາຍັງ ບໍ່ຊິນບໍ່? ຢູ່ພຸ້ນມັນໄດ້ອາບນ້ຳປະປາເນາະ. ແມ່ນ. ມາພີ້ອາບນ້ຳຫ້ວຍ. ບໍ່ຊິນປານໃດ ແຕ່ ເພາະວ່າເຫັນນ້ອງເພິ່ນຂາວໆນະພີ່ນ້ອງເອີຍ ຄືຊິບໍ່ແມ່ນດອກ ຄົນອັນວ່າຢູ່ໃນບ້ານແບບວ່າຫຼາຍປີຫັ້ນນະເນາະ. ໂດຍ ສີຜິວມັນຕ່າງກັນເດ້ ຄົນມາຈາກໃນເມືອງນີ້ ຄືກັນກັບເຮົາມາຈາກຝັ່ງໄທເນາະ ໝູ່ເຫັນກໍ ໂອ້ ມັນຂາວໄດ໋ພວກ ມັນກໍເນາະ ຕ່າງ ຕ່າງກັນໜ້ອຍໜຶ່ງເນາະ. ຢູ່ພວກ ດຳຢູ່ບ້ານ. ໂດຍ ໂດຍ. ກໍຮູ້ຢູ່ວ່ານ້ຳເຮົາເນາະນາງ ມັນນ້ຳຫ້ວຍ ມັນກໍແບບບ້ານເຮົາມັນບໍ່ມີຫຍັງເນາະ. ຂອງໃຊ້. ແຕ່ນ້ຳກິນເດ້ ກິນນ້ຳແບບໃດ? ກິນນ້ຳທໍ່ ນ້ຳທໍ່ຢູ່ຫ້ວຍຫັ້ນແຫຼະ ໄປຕັກເອົາ. ແລ້ວນ້ຳສ້າງ ນ້ຳອັນນີ້ເນາະ ນ້ຳສ້າງ. ເປັນນ້ຳສ້າງເນາະ. ແມ່ນ. ເບິດບ້ານເລີຍບໍ່ກິນ? ແມ່ນ ເບິດບ້ານ. ນ້ຳເຂົາຊ່ວຍໆ ກໍເຂົາມີແຕ່ອາບ ເຂົາບໍ່ໄດ້ກິນ. ນ້ຳຫ້ວຍອາບຊື່ໆ ກິນນ້ຳສ້າງ. ນ້ຳປະປາເພິ່ນກໍເຮັດຢູ່ ແຕ່ວ່າຕ້ອງແດດ ຍາມແດດມັນຈຶ່ງໄດ້ຫັ້ນນະ ເພາະວ່າມີໄຟຟ້າເດ້. ບ້ານຢູ່ເຮົານະ ຄັນຝົນຕົກຍັງແລ້ວເລີຍເນາະ. ແມ່ນ ຖ້າມັນແດດ ນ້ຳມັນຈຶ່ງໄຫຼຫັ້ນນະ. ຖ້າມັນບໍ່ແດດກໍບໍ່ມີ ມັນກໍບໍ່ໄຫຼ. ໂດຍ ກໍບໍ່ໄດ້ຫ່າງໄກຈາກຕົວເມືອງເນາະ. ແມ່ນ ແຕ່ວ່າໄຟຟ້າບໍ່ມີ. ໄຟຟ້າຍັງບໍ່ມີ ແຕ່ວ່າໄຟຟ້າມັນຜ່ານຢູ່ນີ້ເນາະ. ແມ່ນ ແຕ່ວ່າມັນຍັງບໍ່ທັນເຂົ້າບ້ານຊຸມເຮົາ. ທັນເຂົ້າ ກັບບ້ານນັ້ນ ເຂົ້າໄປຫັ້ນອີກ ເຫັນເພິ່ນ ບ້ານພະໂລຢູ່ພຸ້ນນະ. ມັນກໍເລີຍມືດໆແດ່. ອັນນີ້ມີແຕ່ແສງໄຟໂຊລາເຊວ ໄຕ້ໝໍ້ໄຟເນາະ. ແມ່ນ ໃສ່ໝໍ້ໄຟ ບ້ານເຮົາ. ນີ້ກໍຄືກັນ ຖ້າມັນບໍ່ແດດກໍບໍ່ໄດ້ຄືກັນ ບໍ່ໄດ້ໄຕ້ອີກເນາະ. ແມ່ນ ມືດ ມັນກໍມືດ ແຮງຄັກ. ໂດຍ ໂດຍ. ອັນນີ້ນະ ມັນມີແດດແດ່ກໍໄຄໆແດ່ຫັ້ນນະ. ໂດຍ ຊິເບິ່ງໂທລະທັດອີ່ຫຍັງກໍບໍ່ໄດ້ເດ້ ບໍ່ມີເດ້ເນາະ. ໂອ້ຍ ແຕ່ວ່າໄຄເນາະ ມັນມີສັນຍານໜ້ອຍໜຶ່ງນະ ໄດ້ໂທລະສັບໄປ ພໍໄດ້ຫຼິ້ນ. ຖືວ່າສັນຍານອິນເຕີເນັດນີ້ພໍໄດ້ເນາະ. ໂດຍ ໄດ້ ແຕ່ກໍບໍ່ແຮງ. ແມ່ນເນາະ ກໍຂາດກາງຄືນນີ້ແຫຼະ. ມັນຍາກໜ້ອຍໜຶ່ງ. ໂດຍ ໂດຍ. ອັນນີ້ເປັນເຮືອນຜູ້ສາວເດີພີ່ນ້ອງເດີ ນີ້ ຜູ້ສາວບ້ານນ້ຳຢືງ ບ້ານຫ້ວຍຢືງ ບ້ານຫ້ວຍຢືງ. ບ້ານຫ້ວຍນ້ຳຢືງເນາະ. ແມ່ນ ບ້ານຫ້ວຍຢືງ. ເປັນຜູ້ສາວຫາເຮັດວຽກຢູ່ສະຫວັນນະເຂດ ພີ່ນ້ອງເອີຍເນາະ. ໄປສູ່ວຽກສູ່ງານກໍຍ້ອນບໍ່ມີຫັ້ນແຫຼະເນາະ. ຍ້ອນຍາກນີ້ແຫຼະ ຍ້ອນທຸກຍ້ອນຍາກ ຫຼາຍສິ່ງຫຼາຍຢ່າງເນາະ. ກໍຢ່າໃສ່ພໍ່ແມ່ ພໍ່ແມ່ກໍບໍ່ມີຄືກັນ. ໂດຍ ໃຫຍ່ໜ້ອຍໜຶ່ງກໍຕ້ອງໄດ້ໄປຫາເອງຫັ້ນ. ຍັງບໍ່ທັນໄດ້ສ້າງຄອບຄົວເບິດເລີຍ. ຍັງ. ດົນບໍ່ໄດ້ສ້າງຄອບຄົວ. ໃຜຊິມັກເນາະ. ຮະ? ບໍ່ມີໃຜມັກດອກ. ບໍ່ມີບໍ່ ໄປຢູ່ພຸ້ນກະ? ບໍ່ກ້າລົມໃຜດອກ ເຮົາບໍ່ມີນະ ຢ້ານເພິ່ນຮັບບໍ່ໄດ້ຫັ້ນນະ. ອໍ ເຮົາກໍບໍ່ບອກເພິ່ນຕິວ່າເຮົາບໍ່ມີ. ສຳລັບຂ້ອຍນະ ຂ້ອຍຕ້ອງບອກໄດ໋ ຖ້າໃຜຢາກລົມກໍຕ້ອງບອກເພິ່ນຫັ້ນນະ. ເຮົາຕ້ອງບອກຄວາມຈິງ ເພາະວ່າຖ້າເພິ່ນໄປເຫັນຕາມຫຼັງເດ້ ເພິ່ນກໍຊິເວົ້າເນາະ. ແບບວ່າເຮົາຂີ້ຕົວະ ສຳລັບເຮົານະ ເຮົາຕ້ອງເວົ້າຄວາມຈິງໄດ໋. ເວົ້າທຸກ ບໍ່ຕ້ອງເວົ້າວ່າເຮົາມີຫັ້ນນະ. ຄົນເຮົາ ຄົນມັນຊິຮັກຫັ້ນ ມັນກໍຮັບໄດ້ໝົດທຸກຢ່າງ ສິ່ງທີ່ເຮົາເປັນໄດ້. ໂດຍ ໂດຍ. ແມ່ນ. ເຮົາບໍ່ຕົວະເນາະ. ບໍ່ຕົວະ. ສຳລັບຂ້ອຍ ບໍ່ຮູ້ຄົນອື່ນ ແຕ່ສຳລັບຂ້ອຍ. ໂດຍ ໂດຍ. ນັ້ນແຫຼະ ຊອງແມ່ລູກ ຊອງອາບນ້ຳ. ໄປອາບນ້ຳບໍ່? ໂດຍ. ປ້າ ອາບນ້ຳຄ່ຳນີ້ພີ່ນ້ອງເອີຍເນາະ. ຄ່ຳ ເພາະວ່າ ອາບນ້ຳເລີຍໄດ໋. ອາບນ້ຳຫ້ວຍນ້ຳເຊເນາະ. ແມ່ນ. ສະແດງວ່າທຸກຄົນຢູ່ໃນໝູ່ບ້ານນີ້ແມ່ນຫຼັ່ງໄຫຼກັນໄປອາບພຸ້ນເລີຍ. ແມ່ນ ອາບນຳກັນໝົດບ້ານ. ບາງຄົນ ແຊວໆເດ້ເນາະ. ໂອ້ ມື້ໜ້າດຽວຊິໄປເບິ່ງບັນຍາກາດກ່ອນຕອນແລງ ຖ້າວ່າໄດ້ເຂົ້າມາອີກພີ່ນ້ອງເອີຍເນາະ. ຊິໄດ້ໄປເບິ່ງໝ່ອງສະຖານທີ່ເພິ່ນໃຊ້ຊີວິດອາບນ້ຳ. ນ້ຳທໍ່ບ້ານ ນ້ຳທໍ່ຕິ? ນ້ຳທໍ່ ແມ່ນ ນ້ຳທໍ່ ນ້ຳຫ້ວຍ ມັນເປັນນ້ຳທໍ່. ເປັນນ້ຳທໍ່ນີ້ ມັນມາຈາກໃສນ້ຳນັ້ນນະ? ມາຈາກດິນ. ແລ້ວມັນໄຫຼຂຶ້ນເອງ ຜຸດຂຶ້ນ. ບໍ່ ແມ່ນ ເປັນຫຍັງກໍເຂົາເອີ້ນນ້ຳຫຍັງກໍແມ່ນ? ນ້ຳຕະກີ້ ນ້ຳ ເປັນນ້ຳຄຳບໍ່ເພິ່ນເອີ້ນນະ? ບໍ່ແມ່ນ. ນ້ຳມັນໄຫຼຕະຫຼອດ. ມັນໄຫຼແບບຂຶ້ນມາຈາກດິນຕະຫຼອດ. ແມ່ນ. ອໍ ບັດຍາມໜາວມັນກໍອຸ່ນ ຍາມຮ້ອນມັນກໍເຢັນນະ. ໂອ້ ປັບອາກາດ ອັນຫຍັງ ອຸນຫະພູມເອງກໍໄດ້. ແມ່ນໄດ໋ ນ້ຳ ຍາມໜາວແລ້ວມັນຮ້ອນໄດ໋. ຍາມໜາວແລ້ວມັນຮ້ອນ. ແມ່ນ. ໂອ້ໂຫ ໃຫ້ກວ່າ ຍາມຮ້ອນແລ້ວມັນເຢັນແບບຄືນ້ຳແຫຼະ ນ້ຳປະປາ. ດີເດ້ ສົມບູນເນາະ ໃສ່ນ້ຳອຸ່ນ ມັນກໍສະບາຍແທ້ນີ້. ແມ່ນ ມັນມີແບບນັ້ນເດ້. ແປກເດ້ພີ່ນ້ອງ ບ້ານນີ້ ທໍ່ນ້ອຍໆ. ນ້ຳ ແຕ່ວ່າມັນໄຫຼຄ່ອຍໆເນາະ ມັນບໍ່ ແຕ່ວ່າມັນບໍ່ມີແຫ້ງເນາະ ມີແຕ່ມັນໄຫຼຕະຫຼອດ. ໄຫຼໜ້ອຍໜຶ່ງຫັ້ນ ມັນ ເຂົາເຮັດທໍ່ໃສ່ຫັ້ນ. ເລິກ ເລິກບໍ່ ເລິກບໍ່? ເປັນອັນນັ້ນ ມັນກໍ ເປັນແບບ ເປັນອັນນັ້ນ ປະມານ ກະວ່າປະມານຈັກແມັດນ້ຳ? ກໍເລິກໄດ໋ ເລິກເຕີບ ກໍບໍ່ຮູ້ຄືກັນແຫຼະ ເພາະວ່າບໍ່ນັ້ນປານໃດ. ໂດຍ ໂດຍ. ເອົາ ນ້ອງເອີຍເນາະ ນີ້ແຫຼະ ມາຖາມຂ່າວຄາວນ້ອງເພິ່ນ ພີ່ນ້ອງເອີຍເນາະ. ເບິ່ງເຮືອນບໍ່ມີໄຟຟ້າ ພີ່ນ້ອງເອີຍເນາະ. ສອງສາວໂສດ ພີ່ນ້ອງເອີຍເນາະ. ບໍ່ວ່າ ຊ່ຳນີ້ຍັງບໍ່ມີຜູ້ບ່າວມາຈີບມາລົມຢູ່. ບໍ່ມີແຫຼະ ບ້ານນອກເຂົາບໍ່ໄດ້ວຸ່ນກັບຜູ້ບ່າວ. ວ່າແຕ່ຫາເງິນເນາະ ວ່າແຕ່ຫາເງິນເນາະ. ບໍ່ປານໃດເຮົາຄົງຮັກເນາະ. ຍັງຫາເງິນໃສ່ຄອບຄົວເນາະ. ໃຊ້ຄອບຄົວ ໃຊ້ກັບໂຕເອງແຫຼະ. ໂດຍ ໂດຍ. ຊື້ເຄື່ອງນຸ່ງເຄື່ອງເກີບແລ້ວ. ທຳມະຊາດພີ່ນ້ອງເອີຍ ຜູ້ແສກຜູ້ສາວມັນກໍຕ້ອງຢາກໄດ້ເຄື່ອງໜຶ່ງ ເຄື່ອງຖືງາມໆເນາະ. ທາກະຕິກນ້ຳແດງເດ້ພີ່ນ້ອງເອີຍເນາະ. ສີດນ້ຳຫົງນ້ຳຫອມແລ້ວເນາະ. ໄດ້ງາມ ຈະໄດ້ງາມນະ. ຊັ້ນອ້າຍບໍ່ລົບກວນເດີ ຊັ້ນເດີເນາະ. ໂດຍ ພໍດີ ໂດຍ ເຫັນບັນຍາກາດພີ່ນ້ອງເນາະ ກໍເລີຍຖ່າຍທຳໃຫ້ເບິ່ງເນາະ ວິຖີຊີວິດ ໂດຍ ຍ້ອນຍຸກກໍວ່າໄດ້ ເພາະວ່າມັນຍາກໃດ ຊຶ່ງທີ່ວ່າຕອນນີ້ມັນຊິອັນວ່າ ເຫັນໝູ່ບ້ານທີ່ວ່າຍັງບໍ່ມີໄຟຟ້າຫັ້ນນະ. ໂດຍ ເນາະ ມັນ ມັນກະຖືວ່າຍຸກທີ່ວ່າບໍ່ມີໄຟຟ້ານີ້ກະ ມັນກະຜ່ານມາຫຼາຍເດ້ແຖວເຂດເນາະ ແຕ່ວ່ານີ້ຍັງບໍ່ມີ. ນັ້ນລະ ບ້ານທີ່ເຮົາໃກ້ເມືອງ ແຕ່ວ່າມັນບໍ່ມີໄຟຟ້າ. ເພິ່ນຍັງບໍ່ໄດ້ສະເໜີເຂົ້າໄປບໍ່ ຫຼືວ່າຈັ່ງໃດເນາະ? ໂດຍ. ກໍບໍ່ຮູ້ນຳເພິ່ນຄືກັນ. ແຫຼະ ດຽວກໍມີດອກເນາະ. ໂດຍ. ໄປຊະ ພໍດີອັນນັ້ນ ຈັ່ງໃດກໍໃຫ້ນ້ອງໄປອາບນ້ຳອາບໃນກ່ອນເດີ. ໂດຍ ດຽວມື້ໜ້າມື້ໃນ ດຽວຊິແວະມາຫຼິ້ນນຳໃໝ່. ໂດຍ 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 ເນາະ. ພໍ້ຢູ່ໃສກໍທັກທາຍເດີພີ່ນ້ອງເອີຍເນາະ. ຍັງຊິໄປຢູ່ເນາະ? ໂດຍ. ເຮັດວຽກຢູ່ສະຫວັນ ພີ່ນ້ອງເອີຍ. ເພິ່ນເອົາໄຟໃຊ້ຈະເປີດອັນຟັງເພງນີ້ນະ. ໄຟແຫຼະ ຖ້າມັນແດດມັນກໍແຫ້ງຢູ່ໃດ໋. ເອີ ສາກເອົາໄວ້ບໍ່ໄຟກໍເປີດ. ກາງຄືນນີ້ມັນເປີດໄດ້ຫັ້ນ. ໂອ້ ຕອນຄືນນີ້ເປີດໄດ້ ມ່ວນຢູ່ໃດ໋ ບໍ່ມີໄຟຟ້າຍັງມ່ວນໄດ໋ນີ້. ຖ້າວ່າງານແຕ່ງດອງແຕ່ງຫຍັງນີ້ກໍເພິ່ນເອົາຕູ້ແບບໃດນີ້ນະ? ເອົາເສົາ ເອົາເສົາ ເອົາຈັກເອົາ ໃຊ້ຈັກປັ່ນໄຟເອົາ. ໂດຍ. ໂອ້ ບໍ່ແມ່ນ ບໍ່ໃຊ່ເລື່ອງບັນຫາໂຕນີ້ເນາະ. ໂດຍ ງານດອງເຂົາກໍແມ່ນເຂົາເຊົ່າຕູ້ເອົາ ມາຢູ່ບ້ານເຂົາມາສົ່ງ. ແຕ່ມັນຕ້ອງໃຊ້ຈັກຫັ້ນນະ ເວລາ ໃຊ້ຈັກປັ່ນໄຟ. ໂດຍ ໂດຍ. ກັບເປືອງນ້ຳມັນ. ມັນຕ້ອງໃຊ້ນ້ຳມັນຫັ້ນນະ ເວລາເນາະ ລົດຈັກມັນຕ້ອງໃຊ້ນ້ຳມັນ. ໂດຍ ໂດຍ. ນີ້ແຫຼະພີ່ນ້ອງເອີຍ ຍັງດີເດ້ ບໍ່ໄດ້ໃຊ້ໄຟຕະກຽງ. ທັນຢູ່ບໍ່? ທັນຢູ່ບໍ່ຕອນນີ້? ທັນແຕ່ເກົ່ານະ ໄຟຕະກຽງແຕ່ເກົ່າໃຊ້ນະ. ດຽວນີ້ລະບໍ່ໄດ້ໃຊ້. ຕາມຈິງມັນໜ້າຈະໃຊ້ໄຟຟ້າແຫຼະເນາະ. ໂດຍ ຕອນນັ້ນກະມັນບໍ່ມີດອກ ອັນນີ້ນະ ໄຟອັນນີ້ນະ ຕະກຽງໄຕຕອນນ້ອຍໆເນາະ ເກືອບໄຟໄໝ້ເຮົາຕອນນ້ອຍໆນະ ອີ່ຫຼີ. ເກືອບໄຟໄໝ້ຫັ້ນນະ. ໂດຍ ໂດຍ. ໄປຊະເນາະ ໃຫ້ນ້ອງເພິ່ນໄປອາບນ້ຳອາບໃນກ່ອນເດີ. ໂດຍ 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 ໄປ ສະບາຍດີເດີ. ໂດຍ ໂດຍ ໂດຍ. ມາແຕ່ເຮັດວຽກສະຫວັນນະເຂດເນາະ. ໂດຍ ໂດຍ. ອ້າຍກະຄົນເຊໂນ. ໂອ້ ຄົນເຊໂນນະ. ໂດຍ ໂດຍ. ມາວຽກພີ້ ໂດຍ ເນາະ. ເອົາ ເຫັນຢູ່ໃສກະທັກ ໄຕ້ໝໍ້ໄຟ. ໂອ້ ເນາະ ໄຟໃຕ້ໝໍ້ໄຟນີ້ພີ່ນ້ອງເອີຍ ແສງໂຊລາເຊວນີ້. ນີ້ພີ່ນ້ອງເອີຍເນາະ ມືດຕື້ໆເລີຍເນາະ. ປາໂດ ເປີດເພງເສີຍພີ່ນ້ອງເອີຍເນາະ ຂະໜາດໄຟເພິ່ນບໍ່ແຮງເດ້ນີ້ ມ່ວນເສີຍເນາະ. ປາໂດ ໄປຊະພີ່ນ້ອງ ສຳລັບຄລິບນີ້ບ່າວບຸນກະລ່ຳລາໄປພຽງສ່ຳນີ້ເດີ ພົບເຈີກັນໃໝ່. ຂອບບຸນຂອບຄຸນພໍ່ແມ່ພີ່ນ້ອງເນາະ FC ເດີ ທີ່ເຂົ້າມາຕິດຕາມນະຮັບຊົມເນາະ. ແວະຖາມທາງນ້ອງໆເພິ່ນ ພີ່ນ້ອງເອີຍ ມາຈາກເຮືອນຫຼັງນັ້ນເຫັນກໍເລີຍຖາມເບິ່ງກ່ອນພີ່ນ້ອງເນາະ ວິຖີຊີວິດຜູ້ແສກຜູ້ສາວໃຊ້ຊີວິດຕອນບໍ່ມີໄຟຟ້າພີ່ນ້ອງເອີຍເນາະ. ໄປ ໄປແລ້ວພີ່ນ້ອງ ສະບາຍດີ.